ກອງປະຊຸມໃຫຍ່ຄັ້ງທີ 5 ຜູ້ແທນຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ມີຜົນສຳເລັດຕາມຄາດໝາຍ, ສະແດງໃຫ້ເຫັນເຖິງຜົນງານ 5 ປີ ສາມາດປະຕິບັດໄດ້ 14 ຄາດໝາຍສູ້ຊົນ. ກອງປະຊຸມໄດ້ເລືອກເອົາສະຫາຍນາງ ຫຼີປາເອຍ ຫຼີບົວປາວ ເປັນເລຂາຄະນະພັກຮາກຖານຄົນໃໝ່. ກອງປະຊຸມໃຫຍ່ຄັ້ງທີ 5 ຜູ້ແທນຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ສົມພອນ ສອນດາລາ ເລຂາຄະນະພັກຮາກຖານ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ຢູ່ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ໂດຍການເຂົ້າຮ່ວມຂອງທ່ານສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ມີຄະນະປະຈຳພັກ, ຄະນະພັກ, ຄະນະພັກຮາກຖານ, ພະແນກການອ້ອມຂ້າງ, ຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ສົມພອນ ສອນດາລາ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກໃຫ້ຮູ້ວ່າ ຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ມີ 10 ຂະແໜງໃນ 5 ປີຜ່ານມາ ໄດ້ມີຜົນສຳເລັດຫຼາຍວຽກງານ ໂດຍໄດ້ສຸມໃສ່ການສຶກສາກ່ອນໄວຮຽນ ໂດຍຖືເປັນບຸລິມະສິດທີ່ສຳຄັນ ເຮັດໃຫ້ຕາໜ່າງການສຶກສາກ່ອນໄວຮຽນໄດ້ຂະຫຍາຍຕົວຢ່າງທົ່ວເຖິງ, ອັດຕາການເຂົ້າຮຽນຂອງເດັກແລກເກີດຫາ 2 ປີ ປະຕິບັດໄດ້ 24.57 ສ່ວນຮ້ອຍ, ອາຍຸ 3 ຫາ 5 ປີ ປະຕິບັດໄດ້ 94 ກວ່າສ່ວນຮ້ອຍ ແລະ 5 ປີ ປະຕິບັດໄດ້ 99.9 ສ່ວນຮ້ອຍ. ທັງໄດ້ສຸມໃສ່ສ້າງຄວາມເຂັ້ມແຂງໃຫ້ຜູ້ບໍລິຫານ ແລະ ຄູສອນ. ສຳລັບວຽກງານປະຖົມສຶກສາ ສຸມໃສ່ການປັບປຸງ ແລະ ພັດທະນາທັກສະການເວົ້າ, ການຟັງ, ການອ່ານ, ການຂຽນ ແລະ ການຄິດໄລ່ເລກຂັ້ນພື້ນຖານ. ດ້ານສະຕິປັນຍາ ສາມາດແກ້ໄຂບັນຫາ, ໃຫ້ການຮ່ວມມື, ການສື່ສານ, ພັດທະນາຄວາມຄິດສ້າງສັນນະວັດຕະກຳໃໝ່, ໃຫ້ມີຄວາມຮັບຜິດຊອບສ່ວນບຸກຄົນ, ສັງຄົມ, ວັດທະນະທຳຂອງຊາດ ແລະ ສາກົນ. ສາມາດສ້າງໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມດີໄດ້ທັງໝົດ 73 ແຫ່ງ, ເພີ່ມຂຶ້ນ 29 ແຫ່ງ. ຕິດຕາມຊຸກຍູ້ກວດກາການສົ່ງເສີມສຸຂະພາບ, ວຽກງານນ້ຳ ແລະ ສຸຂະອະນາໄມ ໂດຍນຳໃຊ້ຮູບແບບສາມດາວ ໄດ້ 65 ແຫ່ງ, ສ້າງໂຮງຮຽນຕົວແບບຄຸນນະພາບຊັ້ນປະຖົມສຶກສາໄດ້ 21 ແຫ່ງ, ເພີ່ມຂຶ້ນ 15 ແຫ່ງ, ສາມາດປະຕິບັດຄາດໝາຍອັດຕາການເຂົ້າຮຽນໃໝ່ໃນຊັ້ນປະຖົມ ທີ່ສະພາປະຊາຊົນນະຄອນຫຼວງວຽງຈັນຮັບຮອງໄດ້ 101.8 ສ່ວນຮ້ອຍ, ອັດຕາຄ້າງຫ້ອງ ປ.1 ໄດ້ 2.30 ສ່ວນຮ້ອຍ, ຄາດໝາຍບໍ່ໃຫ້ເກີນ 3 ສ່ວນຮ້ອຍ, ອັດຕາຄ້າງຫ້ອງຊັ້ນປະຖົມປະຕິບັດໄດ້ 1.42 ສ່ວນຮ້ອຍ, ຄາດໝາຍບໍ່ໃຫ້ເກີນ 1.50 ສ່ວນຮ້ອຍ, ອັດຕາປະລະ ປ.1 ປະຕິບັດໄດ້ 2.31 ສ່ວນຮ້ອຍ, ອັດຕາການລອດເຫຼືອຮອດ ປ.5 ປະຕິບັດໄດ້ 97.33 ສ່ວນຮ້ອຍ, ຄາດໝາຍ 94.50 ສ່ວນຮ້ອຍ. ວຽກງານມັດທະຍົມສຶກສາ ສ້າງໂຮງຮຽນຕົວແບບຄຸນນະພາບຊັ້ນມັດທະຍົມໄດ້ 21 ແຫ່ງ, ເພີ່ມ 15 ແຫ່ງ, ສ້າງໂຮງຮຽນສີຂຽວສະອາດສິ່ງແວດລ້ອມດີໄດ້ 59 ແຫ່ງ, ເພີ່ມຂຶ້ນເກົ້າແຫ່ງ, ສ້າງໂຮງຮຽນລະບົບນິເວດອາຊຽນໄດ້ສອງແຫ່ງ, ລວມເປັນສີ່ແຫ່ງ, ປະກາດໂຮງຮຽນປອດສິ່ງເສບຕິດໄດ້ 595 ແຫ່ງ. ຮ່ວມກັບໂຄງການແບ່ງປັນຄວາມຝັນ ມອບທຶນການສຶກສາໃຫ້ນັກຮຽນຊັ້ນມັດທະຍົມຕອນປາຍທີ່ຮຽນເກັ່ງ, ມີຄຸນສົມບັດດີ ແຕ່ມີຄວາມຫຍຸ້ງຍາກດ້ານເສດຖະກິດໄດ້ 630 ຄົນ, ເປັນເງິນ 227 ຕື້ກວ່າກີບ, ສົມທົບການຮ່ວມມືກັບຕ່າງປະເທດ, ຍາດແຍ່ງເອົາການຊ່ວຍເຫຼືອພັດທະນາວຽກງານໄອທີໃຫ້ສີ່ໂຮງຮຽນ ແລະ ຈັດຝຶກອົບຮົມພັດທະນາວິຊາຊີບຄູແບບຕໍ່ເນື່ອງ. ພ້ອມນັ້ນຍັງໄດ້ເອົາໃຈໃສ່ວຽກງານການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບຂັ້ນພື້ນຖານ, ວຽກງານວິທະຍາສາດ, ອາຊີວະສຶກສາ ແລະ ການສຶກສາຊັ້ນສູງ, ວຽກງານກິລາກາຍະກຳ ແລະ ສິລະປະສຶກສາ ແລະ ອື່ນໆ. ການຈັດຕັ້ງປະຕິບັດຄາດໝາຍສູ້ຊົນ 18 ຄາດໝາຍຂອງຂະແໜງການສຶກສາ ແລະ ກິລາ ແມ່ນສາມາດຈັດຕັ້ງປະຕິບັດໄດ້ 14 ຄາດໝາຍ ແລະ ບໍ່ສາມາດບັນລຸໄດ້ສີ່ຄາດໝາຍ. ໃນນັ້ນ, ສຳລັບຄາດໝາຍທີ່ບັນລຸແມ່ນ ອັດຕາເຂົ້າຮຽນຂອງເດັກ 5 ປີ, ຈຳນວນເມືອງທີ່ບັນລຸອັດຕາເຂົ້າຮຽນຂອງເດັກອາຍຸ 5 ປີສູງກວ່າ 92 ສ່ວນຮ້ອຍ ປະຕິບັດໄດ້ແປດເມືອງ, ອັດຕາເຂົ້າຮຽນໃໝ່ສຸດທິຊັ້ນປະຖົມປະຕິບັດໄດ້ 100.8 ສ່ວນຮ້ອຍ, ນັກຮຽນມັດທະຍົມໄດ້ຮຽນຄອມພິວເຕີປະຕິບັດໄດ້ 71.07 ສ່ວນຮ້ອຍ, ເພີ່ມຂຶ້ນ 4.5 ສ່ວນຮ້ອຍ, ສືບຕໍ່ຈັດບຳລຸງລົບລ້າງຄວາມບໍ່ຮູ້ໜັງສືໃຫ້ປະຊາກອນອາຍຸ 15 ຫາ 40 ປີ ປະຕິບັດໄດ້ 651 ຄົນ, ຕາມແຜນໃຫ້ໄດ້ 750 ຄົນ, ບຳລຸງຍົກລະດັບ ມ.ຕົ້ນ ໃນເກນອາຍຸ 15 ຫາ 35 ປີ ຜູ້ທີ່ໄດ້ປະລະການຮຽນ ແລະ ຍົກຍ້າຍມາຢູ່ໃໝ່ ປະຕິບັດໄດ້ 1,462 ຄົນ, ຕາມແຜນໃຫ້ໄດ້ 500 ຄົນ, ບຳລຸງຍົກລະດັບ ມ.ປາຍ ໃຫ້ປະຊາຊົນປະຕິບັດໄດ້ 200 ຄົນ ຕາມແຜນໃຫ້ໄດ້ 350 ຄົນ, ສົ່ງເສີມໃຫ້ນັກຮຽນທີ່ຮຽນຈົບມັດທະຍົມຕອນຕົ້ນ ໄດ້ເຂົ້າຮຽນສາຍອາຊີວະໃຫ້ໄດ້ 3.5 ສ່ວນຮ້ອຍ, ສ່ວນທີ່ເຫຼືອໃຫ້ເຂົ້າຮຽນຕໍ່ຊັ້ນ ມ.ປາຍ ແລະ ນັກຮຽນທີ່ຮຽນຈົບ ມ.ປາຍ ໃຫ້ເຂົ້າຮຽນຕໍ່ໃນລະດັບຕ່າງໆ ປະຕິບັດໄດ້ 3.58 ສ່ວນຮ້ອຍ, ສົ່ງເສີມມວນຊົນທຸກເພດທຸກໄວເຂົ້າຮ່ວມຫັດກາຍະບໍລິຫານ, ອອກກຳລັງກາຍ ແລະ ຫຼິ້ນກິລາ ແລະ ອື່ນໆ. ສ່ວນຄາດໝາຍທີ່ບໍ່ສາມາດບັນລຸໄດ້ມີສີ່ຄາດໝາຍຄື ອັດຕາລອດເຫຼືອຮອດ ປ.5 ປະຕິບັດໄດ້ 96.61 ສ່ວນຮ້ອຍ, ຫຼຸດລົງ 0.72 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນປະຕິບັດໄດ້ 4.98 ສ່ວນຮ້ອຍ, ເພີ່ມຂຶ້ນ 0.75 ສ່ວນຮ້ອຍ, ຄາດໝາຍ 4 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນປາຍ ປະຕິບັດໄດ້ 8.23 ສ່ວນຮ້ອຍ, ເພີ່ມຂຶ້ນ 2.45 ສ່ວນຮ້ອຍ. ຈຳນວນເມືອງທີ່ບັນລຸອັດຕາການເຂົ້າຮຽນລວມໃໝ່ຊັ້ນ ປ.5 ໄດ້ 100 ສ່ວນຮ້ອຍ ປະຕິບັດໄດ້ເຈັດເມືອງ, ຄາດໝາຍເກົ້າເມືອງ. ໃນກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດສະຫຼຸບຜົນງານ ແລະ ແຜນພັດທະນາຂອງພະແນກໃນໄລຍະ 5 ປີ, ພ້ອມມີການປະກອບຄຳເຫັນໃນຫົວຂໍ້ ການສ້າງນັກຮຽນເກັ່ງລະດັບຊາດ ຜ່ານບົດສຳຫຼວດການນຳພາ, ຜ່ານມາດຖານເງື່ອນໄຂຜູ້ອອກສະໝັກເລືອກຕັ້ງຄະນະພັກຊຸດໃໝ່, ເຊິ່ງມີຜູ້ລົງສະໝັກ 11 ສະຫາຍ, ເລືອກເອົາເກົ້າສະຫາຍ ແລະ ຜ່ານມາດຖານເງື່ອນໄຂຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ມີການປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່, ເຊິ່ງຜົນການປ່ອນບັດ ແລະ ຜົນກອງປະຊຸມຄັ້ງປະຖົມມະລຶກ ເລືອກເອົາສະຫາຍນາງ ຫຼີປາເອຍ ຫຼີບົວປາວ ເປັນເລຂາຄະນະພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຊຸດໃໝ່.